ວິທະຍາສາດ ແລະ ເຕັກໂນໂລຊີແຫ່ງຊາດ ໄດ້ຈັດກອງປະຊຸມສຳມະນາກ່ຽວກັບການຮ່ວມມືລະຫວ່າງລາວ ແລະ ສະຫະພາບເອີຣົບ ໃນການຄົ້ນຄວ້າເຕັກໂນໂລຊີຂໍ້ມູນຂ່າວສານ. ກອງປະຊຸມສຳມະນາໄດ້ຈັດຂຶ້ນໃນວັນທີ 22 ພຶດສະພາ 2008 ຢູ່ທີ່ໂຮງແຮມດອນຈັນພາເລສ ໂດຍການເປັນປະທານຂອງທ່ານສາດສະດາຈານ ດຣ. ບຸນຕຽມ ພິດສະໄໝ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ຫົວໜ້າອົງການວິທະຍາສາດ ແລະ ເຕັກໂນໂລຊີແຫ່ງຊາດ. ເຂົ້າຮ່ວມມີຜູ້ຕາງໜ້າຂອງສະຫະພາບເອີຣົບປະຈຳລາວ, ຫົວໜ້າໂຄງການຮ່ວມມືໃນພາກພື້ນອາຊີຕາເວັນອອກສຽງໃຕ້, ພ້ອມດ້ວຍຊ່ຽວຊານ ແລະ ພະນັກງານວິຊາການທີ່ກ່ຽວຂ້ອງອີກຫຼາຍທ່ານ. ໃນການສຳມະນາຄັ້ງນີ້, ຜູ້ເຂົ້າຮ່ວມຈະໄດ້ຮັບຟັງ ແລະ ຄົ້ນຄວ້າປຶກສາຫາລືກ່ຽວກັບສະພາບການພັດທະນາເຕັກໂນໂລຊີຂໍ້ມູນຂ່າວສານ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ສະເໜີໂດຍສະຖາບັນຄົ້ນຄວ້າແອງຟອກມາຕິກ ຂອງອົງການວິທະຍາສາດ ແລະ ເຕັກໂນໂລຊີແຫ່ງຊາດ. ການສະເໜີກ່ຽວກັບໂຄງການຄົ້ນຄວ້າດ້ານເຕັກໂນໂລຊີຂໍ້ມູນຂ່າວສານຂອງສະຫະພາບເອີຣົບ ແລະ ຮັບຟັງຜົນສຳເລັດຂອງຂະບວນການຄົ້ນຄວ້າ ແລະ ນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໄລຍະທີ່ຜ່ານມາ. ທັງນີ້ກໍເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການຄົ້ນຄວ້າດ້ານເຕັກໂນໂລຊີຂໍ້ມູນຂ່າວສານຮ່ວມກັນ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພາບເອີຣົບ ໄດ້ເປັນຮູບປະທຳ ແລະ ຂະຫຍາຍຕົວຂຶ້ນ. ມາເບິ່ງທີ່ອົງການວິທະຍາສາດ ແລະ ເຕັກໂນໂລຊີ ຈັດກອງປະຊຸມກ່ຽວກັບການຮ່ວມມືລາວສະຫະພາບເອີຣົບ ໃນການຄົ້ນຄວ້າເຕັກໂນໂລຊີຂໍ້ມູນຂ່າວສານ, ເຊິ່ງກອງປະຊຸມດັ່ງກ່າວນີ້ໄດ້ຈັດຂຶ້ນໃນວັນທີ 22 ພຶດສະພາ 2008 ຢູ່ທີ່ໂຮງແຮມດອນຈັນພາເລສ ນະຄອນຫຼວງວຽງຈັນ. ໂດຍການເປັນປະທານຂອງທ່ານສາດສະດາຈານ ດຣ. ບຸນຕຽມ ພິດສະໄໝ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ຫົວໜ້າອົງການວິທະຍາສາດ ແລະ ເຕັກໂນໂລຊີແຫ່ງຊາດ. ເຂົ້າຮ່ວມມີຜູ້ຕາງໜ້າຂອງສະຫະພາບເອີຣົບປະຈຳລາວ, ຫົວໜ້າໂຄງການຮ່ວມມືໃນພາກພື້ນອາຊີຕາເວັນອອກສຽງໃຕ້, ພ້ອມດ້ວຍຊ່ຽວຊານ ແລະ ພະນັກງານວິຊາການທີ່ກ່ຽວຂ້ອງອີກຫຼາຍທ່ານ. ໃນການສຳມະນາຄັ້ງນີ້, ຜູ້ເຂົ້າຮ່ວມຈະໄດ້ຮັບຟັງ ແລະ ຄົ້ນຄວ້າປຶກສາຫາລື ກ່ຽວກັບສະພາບການພັດທະນາເຕັກໂນໂລຊີຂໍ້ມູນຂ່າວສານ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ສະເໜີໂດຍສະຖາບັນຄົ້ນຄວ້າແອງຟອກມາຕິກ ຂອງອົງການວິທະຍາສາດ ແລະ ເຕັກໂນໂລຊີແຫ່ງຊາດ. ການສະເໜີກ່ຽວກັບໂຄງການຄົ້ນຄວ້າດ້ານເຕັກໂນໂລຊີຂໍ້ມູນຂ່າວສານຂອງສະຫະພາບເອີຣົບ ແລະ ຮັບຟັງຜົນສຳເລັດຂອງຂະບວນການຄົ້ນຄວ້າ ແລະ ນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະທີ່ຜ່ານມາ. ທັງນີ້ກໍເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການການຄົ້ນຄວ້າດ້ານເຕັກໂນໂລຊີຂໍ້ມູນຂ່າວສານຮ່ວມກັນລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພາບເອີຣົບໄດ້ມີຄວາມເປັນຮູບປະທຳ ແລະ ຂະຫຍາຍຕົວດີຂຶ້ນ. Welcome to the awareness workshop on ICT research. ຂໍເຊີນທ່ານບຸນຕຽມ ທ່ານສາດສະດາຈານ ດຣ. ບຸນຕຽມ ເປີດພິທີຢ່າງເປັນທາງການເນາະ. ເຂົ້າຮ່ວມໃນການກອງປະຊຸມຄັ້ງນີ້ ທ່ານ ມິສເຕີ ເຮນຣີ Okay, now for the ceremony, I would like to invite Mr. Oxide Technology to give the address for opening speech. Au moins, on peut dire bonjour à nos collègues francophones. Monsieur Henri, chargé d'affaires de la Commission européenne, de la